ເອີ້ນວ່າ 50,000 ນີ້ 50 100,000 200,000 300,000 400,000 ພໍດີ 500,000 ຈະມີຈະໄດ້ທຸກຄົນເອີຍ. ເພາະວ່າໄກ່ນີ້ນະ ໄກ່ພັນກໍໃສ່ມາໂຕເລີຍທຸກຄົນເອີຍ ໃສ່ເປັນໂຕເລີຍນະ. ກະປິທຸກຄົນເອີຍ ເຮົາເຮັດຕ່າງປາແດກ ເນື່ອງຈາກວ່າເຮົາບໍ່ໄດ້ປາແດກນະ ປາແດກບໍ່ໄດ້ຊື້ວ່ານະທຸກຄົນ. ສະບາຍດີທຸກຄົນ ມື້ນີ້ກະຊິເຮັດແກງໜໍ່ໄມ້. ອັນນີ້ຄືໜໍ່ໄມ້ໄຟນະ ຮອດຍາມຊ່ວງລະດູຝົນ ໜໍ່ໄມ້ກະພໍໄດ້ກິນທຸກຄົນ. ອັນນີ້ຄືໜໍ່ໄມ້ໄຟນະ ແລ້ວກະເຮົາໄດ້ຜັກເນົ່າມານຳທຸກຄົນ ຜັກເນົ່ານີ້ ຜັກເນົ່ານີ້ກະມັນເກີດຕາມທຳມະຊາດ ເນື່ອງຈາກວ່າຊາວບ້ານເຮົາເອົາໄປປູກຢູ່ໃນປ່ານະ ບັດຮອດແຕ່ລະປີມາເຮົາຈະໄປເກັບເອົາ ແຕ່ມັນຈະແຕກຕ່າງຈາກທີ່ເຮົາປູກຢູ່ເຮືອນ ແລ້ວເຮົາຕັດຕະຫຼອດ. ອັນນີ້ເຮົາບໍ່ໄດ້ຕັດມັນນະທຸກຄົນ ເຫັນ ມັນເລີຍເປັນແບບນີ້ເດ້ທຸກຄົນ. ເຮົາຈະແກງເອົານະມື້ນີ້ນະ ແກງໜໍ່ໄມ້ຄືເກົ່າທຸກຄົນເອີຍ. ຫຼັງຈາກທີ່ເຮົາຈັກແລ້ວ ເຮົາຈະຕົ້ມທຸກຄົນເອີຍນະ. ແຕ່ໜໍ່ໄມ້ໂຕນີ້ ໜໍ່ໄມ້ໄຜ່ມັນໃຫຍ່ ແລ້ວເຮົາຈັກເອົາທຸກຄົນເອີຍ. ຖ້າວ່າໜໍ່ໄມ້ດົງຊ່ຳໂປ້ມື ເຮົາຈະທັບແຊບກວ່າ ເຮົາທັບມັນແຊບທຸກຄົນເອີຍນະ. ອັນນີ້ເຮົາຈັກເອົາທຸກຄົນເອີຍ. ເຫິງແລ້ວບໍ່ໄດ້ກິນແກງໜໍ່ໄມ້ທຸກຄົນເອີຍ. ຖ້າມັນພົດແລ້ວນ້ຳໜຶ່ງນີ້ ເຮົາຈະເຍັ້ນອອກນ້ຳມັນທຸກຄົນເອີຍ ເນື່ອງຈາກວ່າຢ້ານມັນຂົມນະ ເພາະວ່າໜໍ່ໄມ້ຍາມຊ່ວງອັນນີ້ມັນເປັນໜໍ່ໄມ້ຂົມ. ຖ້າວ່າເປັນໜໍ່ໄມ້ຂາວນີ້ ເຮົາຈະຕົ້ມແຕ່ນ້ຳໜຶ່ງລະເຍັ້ນອອກເລີຍກະໄດ້ທຸກຄົນ. ອັນນີ້ໜໍ່ໄມ້ມັນຈະເປັນໜໍ່ໄມ້ແກ່ແດ່ນະ ມັນຈະຂົມ. ເອົ້າທຸກຄົນ ມື້ນີ້ເຮົາກະມີໄກ່ແດ່ ເຮົາໄດ້ໄກ່ພັນມາທຸກຄົນ ຊື້ໄກ່ພັນມາໂຕໜຶ່ງ ມາແກງໃສ່ກັບໜໍ່ໄມ້ທຸກຄົນ. ຫຼັງຈາກໝໍ້ພົດແລ້ວ ເຮົາກະເອົາເນື້ອໄກ່ລົງທຸກຄົນ. ອັນນີ້ຄືເນື້ອໄກ່ ເນື້ອໄກ່ພັນທຸກຄົນ ໄກ່ພັນທຸກຄົນນະ. ຊື້ຢູ່ລາວນີ້ ໂຕໜຶ່ງຕົກຢູ່ 70,000 ກີບທຸກຄົນເອີຍ ເປັນໂຕເລີຍເດີ. ອັນນີ້ໄກ່ພັນ. ເຮົາຈະຕຳເຂົ້າເບີໃສ່ນຳກັນກັບຢານາງນີ້ທຸກຄົນເອີຍນະ ແລ້ວກັບໝາກເຜັດໃສ່ນຳກັນພ້ອມກັນເລີຍ. ໂອ້ ສະບາຍດີດູລູກ ໂອ້ ແມ່ ສະບາຍດີດູ ສະບາຍດີແມ່ ສະບາຍດີລູກ. ນົບດູ ສະບາຍດີ ສະບາຍດີ FC ດູລູກ. ນັ່ງດີ ສະບາຍດີດູ ນົບດູ ນົບ ນົບ ນົບດູລູກ. ນີ້ລູກສາວຫຼ້າທຸກຄົນເອີຍ. ເອົ້າທຸກຄົນ ເຮົາມີໄດ້ປາແດກນະ ເຮົາເອົາກະປິ ເອົາກະປິໃສ່ຕາງແກງໜໍ່ໄມ້ນະ ເອົາໃສ່ແກງໜໍ່ໄມ້ ເພາະວ່າເຮົາມີໄດ້ປາແດກທຸກຄົນເດີ. ອັນນີ້ເຮົາກ້ອຍນ້ຳ ເອົາກະປິໃສ່ທຸກຄົນນະ. ນີ້ຄືນ້ຳກະປິ ເພາະວ່າເຮົາເຮັດຕາງເປັນປາແດກນະ. ຫຼັງຈາກໜໍ່ໄມ້ຈືດແລ້ວ ເຮົາຈະໃສ່ເຂົ້າເບີບາດນີ້ທຸກຄົນເອີຍນະ. ໂອ້ ລູກສາວ ໄດ້ຍິນແຕ່ສຽງລູກສາວທຸກຄົນເອີຍ. ນ້ຳຢານາງ ນ້ຳຢານາງ. າຫຼົ່ນຈົນມີຈະໄດ້ທຸກຄົນເອີຍ. ເພາະວ່າໄກ່ນີ້ນະ ໄກ່ພັນກໍໃສ່ມາໂຕເລີຍທຸກຄົນເອີຍ ໃສ່ເປັນໂຕເລີຍນະ. ໂອ້ ອັນນີ້ນ້ຳກະປິທຸກຄົນເອີຍ ເຮົາເຮັດຕ່າງປາແດກ ເນື່ອງຈາກວ່າເຮົາບໍ່ໄດ້ປາແດກນະ ປາແດກບໍ່ໄດ້ຊື້ມານະທຸກຄົນເອີຍ ມັນໝົດ ຕ່າງບໍ່ໄດ້ຊື້ມາ. ອ້າວ ເຮົາກໍຈະໃສ່ແປ້ງນົວ ແລ້ວກໍໃສ່ເກືອ ນີ້ ຊີມເບິ່ງເຢັນຈາງເລີຍ ໃສ່ຫຼາຍໆໂລດ ຍັງແຊບແປ້ງນົວທຸກຄົນເອີຍ. ມີໃສ່ແປ້ງນົວນີ້ມີແຊບທຸກຄົນເອີຍ ເຄີຍກິນແລ້ວກໍຂາດບໍ່ໄດ້ນະ. ລະວັງເດີ ຕອນນັ້ນເດີ. ລູກສາວກໍໄຫ້ຢູ່ ໂບ້. ເດ້ ຫຼັງຈາກມັນແຫ້ງແລ້ວ ເຮັດເປັນສັບບາດນີ້ເນາະ. ໂອ້ ເດ້ ສັບໆ ມັນຫ້ອຍແນ່ ເວລາເຮົາຕາກແດດມັນງ່າຍ ເຮົາຫ້ອຍແບບນີ້ນະ ກໍໄວ້ເຮັດເປັນສັບແລ້ວຍັງຕາກນີ້ຍັງມີແຮງຄັກນີ້ເນາະ. ໂອ້ ອັນນີ້ແຫຼະທຸກຄົນ ຫືດສັບແຫຼະອັນນີ້. ສາວບາໂລເອີ້ນຫືດສັບ ພາສາລາວຈະເອີ້ນຫືດແລ້ວນີ້ກະ ຫືດແຈບ ຫືດບາໂລ. ເຮັດຂາຍບໍ່ນີ້? ໂອ້ ຂາຍໃຫ້ຫວຽດເນາະ. ປີນີ້ກໍໝໍ້ໃນສັບໃນບືນບໍ່ ເຄີຍກິນອີກບໍ່? ລະລຽວເນາະ ປະມານ 50 ພັນດ້ວຍ ສັບ 50 ພັນເງິນລາວ ເງິນຫວຽດກໍຕົກປະມານຢູ່ນຳເມື່ອຍແລ້ວ. ເພິ່ນເຮັດອັນນີ້ກໍໄດ້ພໍເອົາ ພໍໄດ້ຊື້ເກີແປ້ງໂນ ມາເຮັດເກີແປ້ງໂນທຸກຄົນເອີຍນະ. ຊື້ເກີແປ້ງໂນໃນຄອບຄົວເນາະ ພໍໄດ້ແກ້ໄຂ. ແປ້ງໂນແລ້ວຕິວມາເຮັດ. ເດ້ ແມ່ນໝົດທຸກຄົນເອີຍນະ. ມີແຕ່ຢາສູບນີ້ທຸກຄົນ ເດ້ ເຮັດເປັນສັບເປັນສັບໄວ້ເດີທຸກຄົນນະ ເດ້ ນີ້ແມ່ນໝົດແລ້ວນີ້. ນີ້ຄືຢາສູບ ຢາສັບທຸກຄົນເອີຍ ພາສາພີ່ນ້ອງຊົນເຜົ່າບາລູເຂົາເອີ້ນວ່າຢາສັບນະ. ປະມານ 7 ໂມງ ເພິ່ນຈະເອົາຫື່ນໄວ້ຢູ່ເຮືອນ ເນື່ອງຈາກວ່າ ໜຶ່ງລະຢ້ານຄົນລັກ ສອງມາລະຢ້ານນ້ຳເໝາະຖືກນະ ຢ້ານຝົນຕົກລະມັນຕຶກເນົ່າ ເຫຼືອຢາສູບນີ້ມັນຈະບໍ່ງາມຫັ້ນນະທຸກຄົນ. ນີ້ເຮົາມາເບິ່ງຢາສູບກະບັງອັນນີ້ນະ. ນີ້ຄືຢາສູບກະບັງ ພາສາພີ່ນ້ອງຊົນເຜົ່າບາລູເຂົາເອີ້ນວ່າ ຫືດອະເລາະນະ ຫືດອະເລາະ ຫືດອະເລາະແມ່ນໝາຍຄວາມວ່າຫືດກະບັງນະ ພາສາລາວເອີ້ນວ່າຢາສູບກະບັງນະທຸກຄົນ. ຫືດອະເລາະແປພາສາລາວວ່າຢາສູບກະບັງ ອະເລາະຄວາມໝາຍຂອງເຂົາເອີ້ນວ່າກະບັງນີ້ແຫຼະ ເອີ້ນວ່າອະເລາະທຸກຄົນນະ. ເດ້ ຍັງຫຼາຍພຸ້ນ ຍັງບໍ່ທັນໄດ້ແຫ້ງກໍມີທຸກຄົນ ພຸ້ນ ເພິ່ນຕາກໄວ້ຢູ່ເດ້ ເຕັມຢູ່ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ສັບທຸກຄົນເອີຍນະ. ຂ ຄັນວ່າຫາຍ ໄດ້ຂາຍໝົດນີ້ກໍຕົກຢູ່ປະມານຢູ່ 3-4 ແສນນີ້ທຸກຄົນນະ. ອັນນີ້ເຂົາເອີ້ນວ່າ 50 ພັນນີ້ 50.